ໃນໂອກາດເຂົ້າຮ່ວມກອງປະຊຸມວຽກງານສື່ມວນຊົນທົ່ວປະເທດຄັ້ງທີ 1, ທ່ານ ທອງຈັນ ລັດຕະນະປະດິດ ຫົວໜ້າຄະນະໂຄສະນາອົບຮົມແຂວງຫຼວງພະບາງ ໄດ້ມີຄຳເຫັນຕໍ່ກອງປະຊຸມໃນຫົວຂໍ້ ບົດບາດຂອງສື່ທ້ອງຖິ່ນໃນການສົ່ງເສີມການທ່ອງທ່ຽວຢູ່ເມືອງມໍລະດົກໂລກແຂວງຫຼວງພະບາງ. ເພື່ອເຮັດໃຫ້ການທ່ອງທ່ຽວມີການພັດທະນາ ແລະ ຄວາມຮັບຮູ້ຢ່າງກວ້າງຂວາງຈາກສັງຄົມ ທັງພາຍໃນ ແລະ ຕ່າງປະເທດ ເຂົ້າມາທ່ຽວຊົມຫຼາຍຂຶ້ນນັ້ນ, ສື່ມວນຊົນແຂວງຫຼວງພະບາງ ກໍແມ່ນພາກສ່ວນໜຶ່ງທີ່ສຳຄັນໃນການສົ່ງເສີມການທ່ອງທ່ຽວ, ໂດຍສະເພາະແມ່ນການໂຄສະນາເຜີຍແຜ່ການທ່ອງທ່ຽວ, ການພັດທະນາເສດຖະກິດສັງຄົມຂອງແຂວງ ແລະ ສົ່ງເສີມພາບພົດຂອງແຂວງຫຼວງພະບາງ ໃຫ້ເປັນທີ່ຮູ້ຈັກຢ່າງກວ້າງຂວາງ ທັງພາຍໃນ ແລະ ຕ່າງປະເທດ. ປັດຈຸບັນ, ສື່ທ້ອງຖິ່ນຂອງແຂວງຫຼວງພະບາງ ໄດ້ມີການພັດທະນາຈາກຮູບແບບສື່ດັ້ງເດີມ ສູ່ການສື່ສານແບບດິຈິຕອນ, ໂດຍມີທັງວິທະຍຸ, ໂທລະພາບ, ສື່ສິ່ງພິມ, ເວັບໄຊຂ່າວ ແລະ ສື່ສັງຄົມອອນລາຍ ເປັນຕົ້ນ ເຟສບຸກ, ຢູທູບ, ຕິກຕັອກ ແລະ ຊ່ອງທາງດິຈິຕອນອື່ນໆ ມານຳໃຊ້ໃນການເຜີຍແຜ່ຂ່າວສານ. ການຜະລິດເນື້ອໃນທີ່ມີຄວາມທັນສະໄໝ, ເຂົ້າເຖິງຜູ້ຮັບຂ່າວສານໄດ້ໄວ ແລະ ກວ້າງຂວາງກວ່າເກົ່າ, ໂດຍສະເພາະນັກທ່ອງທ່ຽວທີ່ເຂົ້າມາທ່ຽວຊົມເມືອງມໍລະດົກໂລກ. ປັດຈຸບັນສື່ທ້ອງຖິ່ນຂອງແຂວງຫຼວງພະບາງ ໄດ້ມີການພັດທະນາຮູບແບບສື່ດັ້ງເດີມ. ໃນໄລຍະຜ່ານມາ, ສື່ທ້ອງຖິ່ນພວກເຮົາກໍໄດ້ປະກອບສ່ວນຢ່າງຫຼວງຫຼາຍໃນການສ້າງພາບລັກຂອງຫຼວງພະບາງ ໃຫ້ເປັນຈຸດໝາຍປາຍທາງຂອງການທ່ອງທ່ຽວລະດັບສາກົນ, ໂດຍໄດ້ເອົາໃຈໃສ່ໂຄສະນາເຜີຍແຜ່ຜ່ານລາຍການວິທະຍຸ, ໂທລະພາບ, ສື່ສິ່ງພິມ ແລະ ສື່ອອນລາຍຕ່າງໆ ເປັນຕົ້ນແມ່ນເຜີຍແຜ່ຄຸນຄ່າຂອງມໍລະດົກໂລກ, ວັດທະນະທຳ, ຮີດຄອງປະເພນີ, ວິຖີຊີວິດ ແລະ ທ່ອງທ່ຽວຕ່າງໆຢ່າງຕໍ່ເນື່ອງ. ໃນການຜະລິດລາຍການສາລະຄະດີ, ຂ່າວ, ຄລິບວິດີໂອ ແລະ ສື່ອອນລາຍ, ນຳສະເໜີເສັ້ນທາງທ່ອງທ່ຽວໃໝ່, ປະສານກັບພາກການທ່ອງທ່ຽວໃນການໂຄສະນາງານບຸນປະເພນີ, ງານວາງສະແດງ ແລະ ກິດຈະກຳສຳຄັນຕ່າງໆ, ໂຄສະນາການອະນຸລັກມໍລະດົກ, ສິ່ງແວດລ້ອມ, ຄວາມເປັນລະບຽບ ແລະ ການທ່ອງທ່ຽວແບບຍືນຍົງ, ສ້າງການຮັບຮູ້ຕໍ່ສາທາລະນະ, ຊ່ວຍຟື້ນຟູຂະແໜງການທ່ອງທ່ຽວໄດ້ກັບມາເຕີບໂຕຢ່າງຕໍ່ເນື່ອງ. ໃນແຕ່ລະປີນັກທ່ອງທ່ຽວເຂົ້າມາຫຼວງພະບາງເພີ່ມຂຶ້ນ, ເຊິ່ງສະແດງອອກປີ 2024 ມີນັກທ່ອງທ່ຽວເຂົ້າມາຫຼວງພະບາງທັງໝົດ 2.6 ລ້ານຄົນ, ທຽບໃສ່ປີ 2025 ມີຜູ້ເຂົ້າມາທ່ຽວຊົມທັງໝົດ 3.5 ລ້ານຄົນ. ເຫັນໄດ້ວ່າມີທ່າອ່ຽງເພີ່ມຂຶ້ນ. ເຖິງຢ່າງໃດກໍຕາມ, ຄຽງຄູ່ກັບຜົນສຳເລັດທີ່ກ່າວມາຂ້າງເທິງນັ້ນ, ສື່ທ້ອງຖິ່ນພວກເຮົາຍັງມີບາງດ້ານທີ່ຍັງມີຂໍ້ຈຳກັດ ແລະ ຕ້ອງໄດ້ສືບຕໍ່ປັບປຸງ ຄື ການຜະລິດເນື້ອຫາຂໍ້ມູນຂ່າວສານດິຈິຕອນທີ່ທັນສະໄໝ ແລະ ເປັນຫຼາຍພາສາກ່ຽວກັບການທ່ອງທ່ຽວ ຍັງມີຈຳນວນຈຳກັດ, ບຸກຄະລາກອນສື່ມວນຊົນຍັງຂາດທັກສະດ້ານດິຈິຕອນ, ການຖ່າຍພາບ, ການຕັດຕໍ່ ແລະ ການສື່ສານຜ່ານແພລດຟອມໃໝ່. ອຸປະກອນເຕັກໂນໂລຊີບາງສ່ວນຍັງບໍ່ທັນສະໄໝ, ການປະສານຂໍ້ມູນລະຫວ່າງສື່, ຂະແໜງການທ່ອງທ່ຽວ, ທ້ອງຖິ່ນ ແລະ ພາກທຸລະກິດຍັງບໍ່ຕໍ່ເນື່ອງ, ການຕິດຕາມ ແລະ ວັດແທກຜົນຂອງການປະຊາສຳພັນຜ່ານສື່ອອນລາຍຍັງບໍ່ເປັນລະບົບ, ງົບປະມານຮັບໃຊ້ຍັງບໍ່ທັນຕອບສະໜອງໄດ້ຄວາມຮຽກຮ້ອງຕ້ອງການຂອງໜ້າວຽກຕົວຈິງ. ພັດທະນາບຸກຄະລາກອນສື່, ຍົກລະດັບຄວາມຮູ້ດິຈິຕອນ, AI, ຖານຂໍ້ມູນຂ່າວ ແລະ ການຜະລິດສື່ແບບປະສົມປະສານໃຫ້ໜ້າສົນໃຈ ແລະ ເຂົ້າໃຈງ່າຍ, ຜະລິດເນື້ອຫາສ້າງສັນ, ສ້າງຂໍ້ມູນການທ່ອງທ່ຽວແບບຫຼາກຫຼາຍພາສາ ໃຫ້ສອດຄ່ອງກັບພຶດຕິກຳຂອງຜູ້ບໍລິໂພກຍຸກໃໝ່. ເພີ່ມທະວີການຮ່ວມມື, ເສີມຂະຫຍາຍການປະສານງານລະຫວ່າງພາກລັດ, ເອກະຊົນ, ອົງການອະນຸລັກ ແລະ ຊຸມຊົນ. ຂະຫຍາຍສູ່ສາກົນ, ນຳໃຊ້ເຕັກໂນໂລຊີດິຈິຕອນ ເພື່ອຜະລິດ ແລະ ເຜີຍແຜ່ສື່ໃຫ້ເຂົ້າເຖິງຕະຫຼາດຕ່າງປະເທດ. ສ້າງເນື້ອຫາທີ່ດຸ່ນດ່ຽງລະຫວ່າງການໂຄສະນາທ່ອງທ່ຽວ ແລະ ການອະນຸລັກມໍລະດົກໂລກ. ປະເມີນຜົນຢ່າງເປັນລະບົບ, ສ້າງກົນໄກຕິດຕາມ ແລະ ປະເມີນຜົນການສື່ສານເພື່ອເອົາມາປັບປຸງວຽກງານຢ່າງຕໍ່ເນື່ອງ. ປູກຈິດສຳນຶກສັງຄົມ, ໂຄສະນາໃຫ້ປະຊາຊົນເຫັນຄວາມສຳຄັນຂອງການອະນຸລັກ ຄວບຄູ່ໄປກັບການພັດທະນາການທ່ອງທ່ຽວ. ຮັບປະກັນງົບປະມານ, ຕອບສະໜອງງົບປະມານໃຫ້ພຽງພໍ ແລະ ສົມຄູ່ກັບຄວາມຮຽກຮ້ອງຕ້ອງການຂອງໜ້າວຽກຕົວຈິງ. ເວົ້າລວມແລ້ວ, ສື່ທ້ອງຖິ່ນແມ່ນມີບົດບາດສຳຄັນຫຼາຍດ້ານຕໍ່ການສົ່ງເສີມການທ່ອງທ່ຽວຢູ່ເມືອງມໍລະດົກໂລກ, ເປັນກຳລັງສຳຄັນໃນການເຜີຍແຜ່ຄຸນຄ່າມໍລະດົກໂລກຫຼວງພະບາງ, ສົ່ງເສີມການທ່ອງທ່ຽວ ແລະ ປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງແຂວງ ແລະ ຈຳເປັນຕ້ອງສືບຕໍ່ຍົກສູງຄຸນນະພາບວຽກງານສື່ມວນຊົນໃຫ້ສອດຄ່ອງກັບຍຸກສະໄໝ.